ຈ້າ ນ້ອງເອງມີຊື່ວ່ານາງເດັກ ຈັນທະວົງ ຈະມາອັດຄລິບເຢຍກະເພາະ ແລະ ໃຫ້ອາຫານທາງສາຍຢາງ. ກ່ອນຊິໄປຫາຄົນເຈັບ ເຊັກປະຫວັດຄົນເຈັບກ່ອນ. ຄົນເຈັບມີຊື່ວ່ານາງວາ ອາຍຸ 45 ປີ ບ້ານຫຼັກ 12 ເມືອງປາກຊ່ອງ ແຂວງຈຳປາສັກ. ຕຽງເບີ 2 ຫ້ອງເບີ 5. ກ່ອນຊິໄປຫາຄົນເຈັບ ໃສ່ແມສກ່ອນ. ມັນລືມເອົາ ສະບາຍດີພໍ່ ພໍ່ຊື່ຫຍັງເດ້? ສາຍ ລູກສາຍ ລູກຊື່ນິດ ເປັນພະຍາບານປີ 1 ເດີ ຈະມາແຍ່ກະເພາະໃຫ້ພໍ່ ເພື່ອເປີດເດີນອາຫານ ເພື່ອຫຼຸດທ້ອງ ທ້ອງປູດ ທ້ອງເບັງ. ລູກຂໍໄປຕຽມອຸປະກອນກ່ອນເດີ. ກ່ອນອື່ນໝົດ ຈັດສະຖານທີ່ແວດລ້ອມເນາະ. ປັບຕຽງ 45 ອົງສາ ແລ້ວກໍມາລ້າງມືຫ້າຂັ້ນຕອນ. ກໍຄືຈັກແລ່ນໄດ້ ແລ້ວຄືຊິເຮັດ ຊິເຮັດກໍບໍ່ເຮັດ. ດຽວມາໃສ່ຖົງມືເນາະ. ໂດຍ ໃຜຊິອອກກ່ອນ? ຄລິບອັນນີ້ອອກມາ ຄລິບຜ້າແຊ ຄລິບຜ້າແຊໃນຖົງ ຄລິບອອກມາປູ. ພໍ ເອົາມາຄລິບອີກນີ້ ເອົາມືຈັບກໍໄດ້ ອອກມາແບບ ມັນສ່ຳດີ. ແລ້ວກໍໃສ່ເຈວ ໃສ່ເຈວ ແລ້ວກໍເອົາຫຍັງອີກ? ຄລິບໃສ່ອອກມາ. ປຸ້ງ. ເອົາຂາໃຫ້ເປື້ອນຕົວເຈັບ. ກໍວ່າອີ່ຫຼີມັນກໍ ຜູກໃຫ້ ຜູກໄດ້ມາ ຊິຜູກໃຫ້ ບໍ່ເປັນຫຍັງ ຜູກໃຫ້ກໍບໍ່ເປັນຫຍັງ. ເພື່ອອັນຍາດໄອ້ໝູ່ຜູກໃຫ້ເນາະ ເນື່ອງຈາກວ່າຜູກບໍ່ໄດ້. ຂໍອະນຸຍາດ ເອົາລົງໄປ. ຂໍອະນຸຍາດເດີແມ່. ເອົາອັນນີ້ແຫຼະ ເອົາໄປກ່ອນ ໃຫ້ດູກ່ອນ. ເອົາໄປ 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 ຈັບສາຍອອກມາແທກຜູ້ດັງ ເຊັດກ່ອນ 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 ເຊັດກ່ອນ. ແທກແລ້ວຈັ່ງເຊັດ ເຊັດ ກ່ອນອື່ນໝົດເນາະ ເຊັດຫູດັງຄົນເຈັບກ່ອນ. ເອົາກາເຟປາກຊ່ອງມາໃຫ້ກິນ. ເສັ້ນສາຍ ແລ້ວກໍ ເສັ້ນສາຍ ເສັ້ນສາຍ ໂອເຄ ແລ້ວກໍແທກແຕ່ດັງມາຫາຫູ ຫູຫາກະດູກ ແທກແຕ່ຫູຫາກະດູກ ລິ້ນປີ່ ເຮົາຈະແຍ່ເຂົາ ໃຫ້ພໍ່ເງີຍໜ້າຂຶ້ນເດີ ຫາຍໃຈເຂົ້າເລິກໆ ເອົາເລີຍ ລູກຊິແຍ່ເດີ ຄັນຮອດຄໍແລ້ວໃຫ້ພໍ່ກືນເດີ ໃຫ້ພໍ່ກືນເລີຍ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ພໍແລ້ວ ປົງຫັ້ນ ປົງຫັ້ນ ປົງ ປົງ ໃຊ້ສະແດງ ຄັນຮອດກະເພາະແລ້ວຈະມີນ້ຳຍ່ອຍໄຫຼອອກມາເນາະ ສະແດງໃຫ້ມັນຕີ ສະແດງ ສະແດງໄປສີດນ້ຳ ແລ້ວກໍ ປາຍລຸ່ມກໍໄດ້ນີ້ ແລ້ວກໍອີກຢ່າງໜຶ່ງເນາະ ເຮົາຈະມາທົດລອງ ເອົາສະເຕຫຍິບໃສ່ຫູ ແລ້ວກໍຟັງນຳນີ້ ເອົາສະເຕ ຟັງ ຟັງ ຢູ່ລຸ່ມ ຢູ່ລຸ່ມ ເອົາໄປຢູ່ລຸ່ມ ຢູ່ໝ່ອງສະດື ຢູ່ລຸ່ມກໍຍັງວ່າ ອີນິດຢູ່ລຸ່ມສະດື ຢູ່ລຸ່ມເພ ເອີ ກະຢ່າງ ກະຢ່າງ ແລ້ວເຮົາຈະໄວໆເນາະ ເອີ ເອົາແລ້ວ ຄັນຮອດກະເພາະແລ້ວ ມັນຈະມີຄືລົມພັດນຳ ເອົາອອກ ເອົາອອກ ປົງອັນນີ້ກໍໄດ້ ຕົວນີ້ນິດ ນີ້ນາ ເອົາໄປສຸກເຂົ້າ ເອົານີ້ໄປສຸກເຂົ້າຫັ້ນ ບໍ່ສຸກກໍໄດ້ ແລ້ວກະມາໃຫ້ອາຫານທັງສາມຢ່າງເລີຍນະ ເອົາຢາທີ່ບົດແລ້ວ ເອົາເຂົ້າທີ່ບົດແລ້ວເນາະ ເອີ ເຮັດໄປ ສົມມຸດວ່າມີອັນນັ້ນອາຫານຢູ່ 50 ເຮົາຈະຢຸດກ່ອນປະມານ 1 ຊົ່ວໂມງ ເຮົາຈະມາໃສ່ ຫຼືວ່າຫຼຸດປະມານ ຫຼຸດກວ່າ 50 ເຮົາຈະໃສ່ເລີຍເນາະ. ເຮົາຈະໃສ່ນ້ຳເນາະ. ໃສ່ນ້ຳແລ້ວກໍໃສ່ຢາ. ເອົາ ເອີ ແລ້ວເດີ ພໍ ໃສ່ຕົວນີ້ກ່ອນ. ແລ້ວເດີພໍ່. ຫຼັງຈາກນັ້ນເຮົາກໍມາມ້ຽນອຸປະກອນເນາະ. ແລ້ວກໍ ເຈັດ ໄປດຶງ ແລ້ວມາລ້າງມືຂັ້ນຕອນ. ແລ້ວເຮົາກໍມາໃຫ້ສຸຂະສຶກສາ ແລ້ວເຮົາກໍມາໃຫ້ສຸຂະສຶກສາ. ແລ້ວເດີພໍ່ ມີແຕ່ໃຫ້ພໍ່ພັກຜ່ອນໃຫ້ພຽງພໍ ຖ້າມີສາຍຫຼຸດໃຫ້ເອີ້ນພະຍາບານໄດ້ເດີ. ເຮົາຈະມາບັນທຶກຊື່ເອກະສານ ແລ້ວເຮົາກໍຈະມາບັນທຶກຊື່ໃນວັນທີ 21 ເດືອນ 11 ໃນເວລາ 11 ໂມງ 20 ນາທີ ໄດ້ໃສ່ສາຍຢາງໃຫ້ແມ່ວາ ອາຍຸ 40 ປີ ບ້ານຫຼັກ 12 ເມືອງປາກຊ່ອງ ແຂວງຈຳປາສັກ.